ໃນພາກບ່າຍຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ບັນດາສະມາຊິກສະພາແຫ່ງຊາດໄດ້ຮັບຟັງການພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກ. ໃນກອງປະຊຸມ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຜ່ານຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ໂດຍອີງໃສ່ເນື້ອໃນຈິດໃຈຊີ້ນຳຢູ່ບັນດາເອກະສານຂອງພາກລັດ, ທິດຊີ້ນຳຂອງບັນດາກອງປະຊຸມຂັ້ນສູນກາງ ແລະ ບັນດາຂໍ້ມູນສະຫຼຸບຕີລາຄາ, ບົດລາຍງານກ່ຽວກັບວຽກກໍ່ສ້າງຮາກຖານການເມືອງ, ວຽກພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກສາມສ້າງ. ພ້ອມນຳໃຊ້ຂໍ້ມູນຈາກຜົນການປະເມີນສະພາບພົ້ນທຸກ ແລະ ພັດທະນາທ້າຍສະໄໝປີ 2025 ຕາມດຳລັດ 348 ເປັນພື້ນຖານ. ໃນການປະເມີນດັ່ງກ່າວ ໄດ້ດຳເນີນການປະເມີນ 1,200,000 ກວ່າຄອບຄົວ, 8,400 ກວ່າບ້ານ ແລະ 148 ເມືອງໃນຂອບເຂດທົ່ວປະເທດ. ຜົນການປະເມີນຄັ້ງນີ້ສະຫຼຸບໃຫ້ເຫັນວ່າ ຍັງມີຄອບຄົວບໍ່ພົ້ນທຸກຈຳນວນ 181,000 ກວ່າຄອບຄົວ, ເທົ່າກັບ 14.78 ສ່ວນຮ້ອຍ. ບ້ານບໍ່ພົ້ນທຸກ 2,178 ບ້ານ, ກວມ 25.83 ສ່ວນຮ້ອຍ ແລະ ເມືອງບໍ່ພົ້ນທຸກ 66 ເມືອງ, ກວມ 44.59 ສ່ວນຮ້ອຍ. ຈຶ່ງມີສາເຫດຕົ້ນຕໍດັ່ງນີ້. ສາເຫດທີ່ພາໃຫ້ຄອບຄົວບໍ່ພົ້ນທຸກມີສອງສາເຫດຕົ້ນຕໍ ຄື: ໜຶ່ງ, ຄອບຄົວຂາດອາຊີບ ຫຼື ແຫຼ່ງລາຍຮັບໝັ້ນຄົງ, ເນື່ອງມາຈາກຂາດຄວາມຮູ້, ຂາດຄວາມກະຕືລືລົ້ນໃນການພັດທະນາຕົນເອງ, ຄອງຄອຍການຊ່ວຍເຫຼືອຈາກພາກລັດ ແລະ ວິທີທຳມາຫາກິນແບບຄອງເດີມ. ສອງ, ບໍ່ສາມາດເຂົ້າເຖິງການບໍລິການສາທາລະນະຂັ້ນພື້ນຖານ ເປັນຕົ້ນ ການເຂົ້າເຖິງການບໍລິການສາທາລະນະສຸກ, ການສຶກສາ, ນ້ຳສະອາດ. ສາເຫດທີ່ບ້ານບໍ່ພົ້ນທຸກມີສາມສາເຫດຕົ້ນຕໍຄື: ໜຶ່ງ, ເສັ້ນທາງຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ. ສອງ, ບໍ່ມີຕາຂ່າຍໄຟຟ້າໃນລະບົບ. ສາມ, ບໍ່ສາມາດເຂົ້າເຖິງການບໍລິການດ້ານໂທລະຄົມມະນາຄົມ ແລະ ຂົນສົ່ງ. ສາເຫດທີ່ເມືອງບໍ່ພົ້ນທຸກມີສາມສາເຫດຕົ້ນຕໍຄື: ໜຶ່ງ, ເສັ້ນທາງຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ ແລະ ຍັງບໍ່ທັນເຊື່ອມຈອດກັບບ້ານພາຍໃນເມືອງ. ສອງ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມບໍ່ໄດ້ຮັບການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຢ່າງມີປະສິດທິຜົນ. ສາມ, ເທດສະບານເມືອງບໍ່ໄດ້ຊົມໃຊ້ນ້ຳປະປາຊຸມຊົນ ຫຼື ລະບົບນ້ຳປະປາ. ຮ່າງວາລະແຫ່ງຊາດສະບັບນີ້ປະກອບມີສີ່ພາກໃຫຍ່ ຄື ພາກທີ 1 ຄວາມຈຳເປັນຮີບດ່ວນຂອງວາລະແຫ່ງຊາດ, ພາກທີ 2 ທັດສະນະຊີ້ນຳ, ຫຼັກການ, ຈຸດປະສົງ ແລະ ລະດັບຄາດໝາຍ, ພາກທີ 3 ທິດທາງ, ວຽກຈຸດສຸມ ແລະ ວິທີການຈັດຕັ້ງປະຕິບັດ, ພາກທີ 4 ກົນໄກໃນການຈັດຕັ້ງປະຕິບັດ ແລະ ການແບ່ງຄວາມຮັບຜິດຊອບ. ພາຍຫຼັງໄດ້ຮັບການລາຍງານຮ່າງວາລະດັ່ງກ່າວແລ້ວ, ທ່ານ ມອນໄຊ ລາວໂມຊົງ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄວາມເຫັນຕໍ່ບົດລາຍງານພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ໂດຍຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕາມເນື້ອໃນຕໍ່ກັບການກຳນົດທິດທາງລວມວຽກງານຈຸດສຸມໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໂດຍສຸມໃສ່ຫ້າວຽກ ແລະ ວິທີການຈັດຕັ້ງປະຕິບັດ ກໍແມ່ນໄດ້ມີການແບ່ງງານ, ແບ່ງຄວາມຮັບຜິດຊອບຢ່າງລະອຽດ ໄປລວງດຽວກັນກັບນະໂຍບາຍພັດທະນາຊົນນະບົດ. ບັນດາໜ້າວຽກຈຸດສຸມກໍສອດຄ່ອງກັບສະພາບຕົວຈິງຂອງທ້ອງຖິ່ນ, ເຂດຊົນນະບົດ, ຫ່າງໄກສອກຫຼີກ. ວິທີການຈັດຕັ້ງປະຕິບັດກໍເນັ້ນໃສ່ການມີສ່ວນຮ່ວມຂອງທຸກພາກສ່ວນໃນສັງຄົມຢ່າງກວ້າງຂວາງ. ໃນນີ້, ຄະນະປະຈຳສະພາແຫ່ງຊາດສະເໜີໃຫ້ລັດຖະບານພິຈາລະນາ ແລະ ກຳນົດໃຫ້ຈະແຈ້ງຕື່ມ ໃນເງື່ອນໄຂທີ່ປະເທດເຮົາມີງົບປະມານຈຳກັດ, ຈະສຸມໃສ່ເຮັດອັນໃດກ່ອນ, ເຮັດອັນໃດລຸນ, ເນື່ອງຈາກວ່າບັນຫານີ້ແມ່ນຕິດພັນກັບການຈັດສັນງົບປະມານ, ບຸກຄະລາກອນ, ເຄື່ອງມືອຸປະກອນ ແລະ ພາຫະນະຮັບໃຊ້ຕ່າງໆ. ພ້ອມນັ້ນ, ສະເໜີໃຫ້ປັບປຸງກົນໄກການປະສານງານລະຫວ່າງພາກລັດ ແລະ ເອກະຊົນ, ອົງການຈັດຕັ້ງສັງຄົມ, ອົງການຈັດຕັ້ງສາກົນໃຫ້ຈະແຈ້ງ ແລະ ຮັດກຸມກວ່າເກົ່າ. ຈາກນັ້ນ, ປະທານກອງປະຊຸມໄດ້ມີຄວາມເຫັນເຈາະຈິ້ມ ແລະ ໃຫ້ທິດຊີ້ນຳໃນການຄົ້ນຄວ້າປະກອບຄວາມຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດເຂົ້າໃນຮ່າງວາລະດັ່ງກ່າວ, ເພື່ອເຮັດໃຫ້ຮ່າງດັ່ງກ່າວມີຄວາມສົມບູນ ແລະ ຖືກນຳໄປຈັດຕັ້ງປະຕິບັດ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄວາມເຫັນເຂົ້າໃສ່ຮ່າງວາລະດັ່ງກ່າວ. ສ່ວນຫຼາຍກໍເຫັນດີນຳຄະນະຮັບຜິດຊອບທີ່ໄດ້ຮ່າງຂຶ້ນມາ, ແຕ່ກໍຍັງມີການເພີ່ມເຕີມ, ຈັດລຽງເພີ່ມຕື່ມ, ສ່ວນລາຍລະອຽດ ທ່ານສາມາດຕິດຕາມໄດ້ໃນພາກຂ່າວຕໍ່ໄປຂອງການປະກອບຄຳຄິດເຫັນ.